ກິລໍເດ້ນີ້ ກິລໍ ໂອ້ ຫອຍສາລີພີ່ນ້ອງ ຂອງບ້ານນອກບ້ານເຮົາພີ່ນ້ອງ ໃນຊ່ວງນີ້ຂອງເຮົາ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມື້ນີ້ມາພົບມາພໍ້ກັບຊ່ອງບ່າວສອນບ້ານນາ Channel ເຊັ່ນເກົ່າເຊັ່ນເຄີຍ ແລະກະທາງແຟນເພຈບ່າວສອນພາມ່ວນພີ່ນ້ອງ. ມື້ນີ້ຕື່ນແຕ່ຕີ 4 ຕີ 5 ພຸ້ນເດ້ພີ່ນ້ອງ ວ່າຊິໄປຮັບຂອງຢູ່ກັບນ້ອງໆພີ່ນ້ອງ ເພາະວ່ານ້ອງໆເພິ່ນລົງມາແຕ່ບ້ານ ຊິໄປຮັບເອົາຂອງຢູ່ທີ່ໜ້າປາກຊອຍພຸ້ນແຫຼະພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ປ້າໂທ້ ຕື່ນເຊົ້າໂພດມື້ນີ້ ໜ້າຍັງບໍ່ໄດ້ລ້າງຢູ່ ຕອນນີ້ກໍໄດ້ ຍັງເຮັດອອກໆຢູ່ພີ່ນ້ອງເອີຍ ຫາກໍຕື່ນແຕ່ນອນມື້ກີ້ນີ້. ໂອ້ ທາງທີມງານເຮົາກໍໄດ້ຢູ່ຖ້ານັ້ນຢູ່ ໄປເບິ່ງໄປຊົມນຳກັນເລີຍພີ່ນ້ອງ ສູ່ຜູ້ສູ່ຄົນ. ຕອນນີ້ເຮົາກໍກຳລັງຊິອອກຮອດໜ້າປາກຊອຍແລ້ວພີ່ນ້ອງ ທີມງານກໍໄປກ່ອນແລ້ວ ປັ່ນຈັກກະຍານມາພີ່ນ້ອງມື້ນີ້. ບັນຍາກາດຍາມເຊົ້າ ພາບອາດຊິສັ່ນໆເດີພີ່ນ້ອງ ສູ່ຜູ້ສູ່ຄົນ ທີ່ເຂົ້າມາຮັບມາຊົມ ກໍທັກທາຍຕ້ອນຮັບຄືເກົ່າພີ່ນ້ອງ. ເມື່ອຍແຮງເລີຍພີ່ນ້ອງເອີຍ ຕື່ນແຕ່ເຊົ້າປັ່ນຈັກກະຍານນີ້ ໂອ້ ໂຕເມື່ອຍເລີຍ. ໂອ້ ນີ້ຂະເນາະ ໂກ ເຮັດບາດນີ້ ແຊກໆ ແຊກໆ. ປາດໂທ້ ໄດ້ແລ້ວບາດນີ້ ເມື່ອຍເລີຍ. ຄືຊິມາຫາປີດາໄດ້ນີ້ ເມື່ອຍບໍ່ດາເອີຍ. ມາ ຕອນນີ້ກໍຮອດບ່ອນນ້ອງໆເພິ່ນແລ້ວພີ່ນ້ອງເອີຍ ຢູ່ທີ່ຖະໜົນເທພາລັກ ຕອນນີ້ກໍໄດ້ພີ່ນ້ອງ. ເບິ່ງແດ່ ຫາມຫາ ຈົນວ່າຕໍ່ວັດຫາມຂຶ້ນຫາມລົງ ຫາມຂຶ້ນຫາມລົງ. ດຽວອ້າຍມີລາງວັນໃຫ້ດອກ ຫາມມາກໍໄດ້. ຕອນນີ້ກໍຮັບຂອງ ກໍໄດ້ເອົາຂອງຂຶ້ນໃສ່ລົດກໍເດີພີ່ນ້ອງ. ຕອນນີ້ກໍໄດ້ຂອງລຽບຮ້ອຍແລ້ວພີ່ນ້ອງ ມາຮັບເອົາຂອງໄດ້ແລ້ວພີ່ນ້ອງເອີຍ. ເບິ່ງທີມງານເຂົາເຮັດວຽກອັນນີ້. ທາງພຸ້ນເດ້ຊະ ລໍ້ໂຄດອີກ ເຊືອກເດ້ຜູກຢູ່ພຸ້ນ. ໂອ້ ເອົາຊົນກໍໄດ້. ເອົາ ຖ້າເບິ່ງຖ້າຊົມ ເບິ່ງຂອງເລີຍພີ່ນ້ອງ. ເຕັມມະຍະເລີຍບາດນີ້. ນີ້ເຫັດເຜາະ ຂໍເອົາແປັບ ອັນນີ້ຮະ ເຫັດເຜາະເພິ່ນນະນີ້. ຕ້ອງບອດເພິ່ນ ເຫັດບອດເພິ່ນ. ກິລໍເດ້ນີ້ ກິລໍ ໂອ້ ຫອຍສາລີພີ່ນ້ອງ ຂອງບ້ານນອກບ້ານເຮົາພີ່ນ້ອງ ໃນຊ່ວງນີ້ຂອງເຮົາ. ອີຖົງສີແດງອັນນີ້ຂອງບັກຈອກ ເຮັດໜຶ່ງຂອງເຮົາ. ຄລິບນີ້ກໍໄວ້ສ່ຳນີ້ກໍເດີພີ່ນ້ອງ. ອັນນີ້ແຫຼະຂອງເຈົ້າ.